ະມານຈັກເດືອນຈັ່ງໄດ້ອັນໜຶ່ງນີ້? ເດືອນໜຶ່ງສອງເດືອນ. ໂອ້ ໃຊ້ເວລາດົນເນາະ. ຕັ້ງໃຈຢາກເຮັດ ຢາກຝຶກເຮັດບໍ່? ຄົນກໍກິນ ຄົນກໍກິນ ງົວກໍກິນ. ແມ່ນ ງົວກິນເກືອບໍ່? ກິນແຫຼະ. ນັ້ນ ແຮ່ງງົວຫຼາຍ ແຮ່ງໄດ້ຊື້ຫຼາຍເລີຍ. ມັນໜ້ອຍເຖົ້າແລ້ວ ແຕ່ວ່າບໍ່ຢາກເອົາຊື່ ໆ ຢາກເອົາເທື່ອເນາະ. ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍ. ດົນແລ້ວທີ່ບໍ່ໄດ້ມາບ້ານຫ້ວຍສະແງມເນາະ ມາຢາມນ້ອງໃໝ່ ແມ່ຮ້າງ ແມ່ຮ້າງໃໝ່ເນາະ. ເຂົາກຳລັງແຊວພ້າຢູ່. ສະບາຍດີຍອຍຊົງໝົດທຸກຄົນເດີ ສະບາຍດີເດີ ສະບາຍດີ ສະບາຍດີແມ່ນາລີ ນາລີ ເດັກນ້ອຍ ມີແຕ່ຜູ້ສາວທັງນັ້ນເນາະ ມີແຕ່ຜູ້ສາວເນາະ. ນີ້ ມາກໍສະບາຍດີແລ້ວ ເຫັນບໍ່ ແກງຫາງແລ້ວ ງຶກແງກ ງຶກແງກ ງຶກແງກຢູ່. ມາກໍຮູ້ສະບາຍດີແລ້ວ. ເບິ່ງກ້ອງເດ້ ເບິ່ງກ້ອງເດ້. ອ້າວ ເດັກນ້ອຍກຳລັງຖ້າກິນຂະໜົມຢູ່. ຊູ ເອົ້າ ຂະໜົມໝົດແລ້ວ ດິດນີ້ກ່ອນເນາະ. ອັນນີ້ແມ່ນລູກຫຼານນ້ອງໃໝ່ໝົດບໍ່? ຫຶ? ນະ ອ້າວ ອ້າວ ເບິ່ງ ໃຫ້ສາວສອງຄົນນີ້ແຫຼະ. ສະບາຍດີ ນ້ອງນາລີ ມີນາ ໂດຍ. ອ້າວ ມີນາກໍຢູ່ນີ້ ນາລີກໍຢູ່ນີ້ ນ້ອງໃໝ່ກໍຢູ່ນີ້. ຜູ້ໃຫຍ່ກໍກິນເນາະ ແມ່ນບໍ່? ກິນຫຼິ້ນ ບໍ່ໃຫ້ເຫງົາປາກ. ອ້າວ ອ້າວ ນ້ອງໃໝ່ ດຽວ ຜູ້ລະຖົງກ່ອນ ຢ້ານບໍ່ຄົບເນາະ. ອັນນີ້ແມ່ນເອື້ອຍຂອງນ້ອງໃໝ່ແມ່ນບໍ່? ອ້າວ ບໍ່ມີຫຍັງຕ້ອນເນາະ ຂະໜົມຖົງໜຶ່ງກະກິນບໍ່ໃຫ້ເຫງົາປາກ. ພໍນາລີເດ້. ຮະ? ເອົາ ພໍຢູ່ ເອົາ ເອົາໃຫ້ໝົດທຸກຄົນ ບໍ່ມີຫຍັງຕ້ອນ. ດົນໆມາເທື່ອໜຶ່ງ. ໃຜຢູ່ໃນເຮືອນ? ສຸກແລ້ວບໍ່ໄກ່? ໄປສຸກເທື່ອ. ຜູ້ບ່າວຢູ່ນີ້ໝົດເນາະ. ໂອ້ ຜູ້ບ່າວນີ້ພາສາມົ້ງວ່າຈັ່ງໃດ? ຫຶ? ໃດເດ້. ເອົາ ຜູ້ບ່າວພາສາມົ້ງວ່າຈັ່ງໃດ? ໃຫ້ລົມເລົ່າ ໃຫ້ລົມເລົ່າ ເອົາໄວ້ໃຫ້ລາວ. ຮະ? ບໍ່ຮູ້ເວົ້າຊ້ຳ. ໄປແຕ່ກິວແຄມເດ້ ບໍ່ໄດ້ມານີ້. ເບິ່ງກຳລັງ ດຽວຖາມສາວສອງຄົນນີ້ກ່ອນ. ອັນນີ້ມັນເຮັດຫຍັງນີ້ນະ? ຮະ? ແຊວພ້າ ຮະ? ແຊວພ້າ ພ້າໃສ່ບ່ອນໃດນີ້ນະ? ຊິໃສ່ບ່ອນໃດ? ຮະ? ຊິໃສ່ບ່ອນສ່ວນໃດຂອງອັນ ໄປກິນຈຽນ ນະ? ມັນ ເຮົາຕິດໃສ່ບ່ອນໃດ? ສ່ວນໃດຂອງຮ່າງກາຍເຮົານະ? ທາງແອວບໍ່ ຫຼືວ່າໃສ່ຄໍ ຫຼືວ່າ ອໍ ແບບນັ້ນບໍ່? ອໍ ປະມານຈັກເດືອນຈັ່ງໄດ້ອັນໜຶ່ງນີ້? ເດືອນໜຶ່ງສອງເດືອນ. ໂອ້ ໃຊ້ເວລາດົນເນາະ. ພາກັນກິນເຂົ້າແລ້ວນະ. ກຳລັງຊິກິນຊີ້ນໄກ່ກ່ອນເນາະ. ກິນໝົດຄອບຄົວເນາະ ສີ່ຫ້າຄອບຄົວແມ່ນບໍ່? ນ້ອງໄມ້ເດ້ ຈັບແໜ້ນດີແລ້ວບໍ່ມື? ຮະ ແໜ້ນດີຢູ່ເນາະ. ຍັງບໍ່ໄດ້ເອົາອອກເທື່ອເນາະ ເຫຼັກເນາະ. ຍັງ ຍັງບໍ່ໄດ້ເອົາອອກ. ໂອ້ ຄັນກຳແຮງແລ້ວກໍສັ່ນ ສັ່ນ. ກໍມີແຮງວ່ານັ້ນເດ້ເນາະ. ເຫຼັກໃຫຍ່ກວ່າສັ່ນນີ້. ໂອ້ ເຫຼັກໃຫຍ່ພຸ້ນນະ. ເຫຼັກໃຫຍ່ໂພດ. ມ່ວນຫຼາຍຄົນເນາະ ແຊວພານຳກັນ. ບໍ່ໄດ້ຖາງໄຮ່ເທື່ອບໍ່? ບໍ່ ບໍ່ໄດ້ຖາງເທື່ອ. ບາງເທື່ອສອງສາມມື້ເຮົາຕ້ອງໄປຖາງ. ຢູ່ນີ້ກັນ. ເອົາແມ່ເດ້ຊັ້ນນະ ບໍ່ເຫັນແມ່ເດ້. ແມ່ເຝົ້າພໍ່ຢູ່ເຮືອນ. ອໍ ເຝົ້າພໍ່ບໍ່? ອາການພໍ່ເປັນຈັ່ງໃດ? ກໍ ອາການພໍ່ນ້ອງໄມ້ເປັນຈັ່ງໃດລະ? ຄືເກົ່າແຫຼະ. ຄືເກົ່າບໍ່? ໂດຍ. ອັນນີ້ຊິຄິດວ່າແມ່ນກະຕ່າສະບູ ບໍ່ແມ່ນຊັ້ນເນາະ? ກະຕ່າໃສ່ໄຟ. ຊື້ມາໃສ່ອັນຜ້າ ອັນຝ້າຍເນາະ. ມີຫຼາຍສີເນາະ. ເຂົາໃສ່ຫຼາຍສີ ຄຳເຮັດ. ຂອງນ້ອງໄມ້ນີ້ໄດ້ຈັກເດືອນ ຈັກເດືອນນີ້? ບໍ່ຮູ້. ງາມພີ່ນ້ອງເນາະ ດອກ ລາຍດອກໄມ້. ຊິເປົ່າດຽວຈິອົວ. ໂອ້ຍ ຄັນແມ່ນອາຍແທ້ຢາກຫຼັບແຫຼະ ເຮັດແບບນີ້ບໍ່ໄຫວດອກ. ມັນມ່ວນເນາະ ແມ່ນບໍ່? ອັນນີ້ແມ່ນແມ່ບັງຄັບໃຫ້ເຮັດບໍ່ ຫຼືວ່າຢາກເຮັດເອງ? ຂອງແມ່ ບໍ່ ອັນນີ້ແມ່ນແມ່ໃຫ້ເຮັດບໍ່? ແມ່ບັງຄັບໃຫ້ເຮັດ ຫຼືວ່າເຮົາຢາກເຮັດ ຢາກຫຍິບບໍ່? ຢາກແຊວຊື່ໆບໍ່? ຮູ້ບໍ່? ຫຼືວ່າແມ່ບັງຄັບໃຫ້ເຮັດ ຫຼືວ່ານ້ອງນາລີມີໜ້າຕັ້ງໃຈຢາກເຮັດ ຢາກຝຶກເຮັດບໍ່? ຮະ? ແມ່ບັງຄັບໃຫ້ເຮັດບໍ່? ບັງຄັບໃຫ້ເຮັດ ຫຼືວ່າຈັ່ງໃດ? ແມ່ບັງຄັບໃຫ້ແຊວບໍ່ ຫຼືວ່າຈັ່ງໃດ? ຕັ້ງ ແບບສະໝັກເອງແມ່ນບໍ່? ບໍ່ແມ່ນ ຝຶກໄວ້ແມ່ນບໍ່? ອັນນີ້ເຂົາຈ້າງໃຫ້ເຮັດໃຫ້ເຂົານະ. ອໍ ແລະ ອັນນີ້ຂອງເຂົາຫວາ? ໄປຮັບມາ ໄປຮັບມາເຮັດຊື່ໆ. ອັນນີ້ແມ່ນ ສ່ຽວໄປຂາຍຢູ່ໄທຫັ້ນນະ ເຂົາໄປຂາຍຢູ່ໄທ. ແພງບໍ່? ອັນໜຶ່ງເທົ່າໃດນະ? ບໍ່ຮູ້ເທື່ອ ເຂົາຈ້າງລະ 170,000. ອໍ ຄັນເຂົາບໍ່ຈ້າງນີ້ບໍ່ມີກຳລັງໃຈເຮັດແຊວຜ້ານີ້ເນາະ ແມ່ນບໍ່? ຕ້ອງມີເງິນເຍຍເອົາເນາະ. ຈະມົວເຍຍນີ້ບໍ່ໄດ້ເລີຍເນາະ ບໍ່ຢາກເຮັດເນາະ. ເຮັດໃຫ້ຕົວເອງກໍເຮັດຢູ່ບໍ່? ເດີ ເຄຍແຕ່ຢູ່ເໜືອຢູ່ອວຍ. ພໍ່ມີນາເດ້ ໄປເລາະປ່າແລ້ວ. ໂອ້ ໄດ້ ໄປຂຸດຕຸ້ນນະນະ. ໄປຂຸດຕຸ້ນບໍ່? ເອີ. ໄປແຕ່ກິວແຄມເດ້. ເຫັນຄລິບຢູ່ກິວແຄມບໍ່? ເຫັນຢູ່. ໄປສະຫຼອງຫ້ອງນ້ຳອັນນ້ອງລາຫັ້ນເດ້ ຫ້ອງນ້ຳນ້ອງລາ ຫ້ອງນ້ຳຊື່ໆໝົດເປັນ 10 ປາຍລ້ານພຸ້ນ 20 ປາຍລ້ານ ຫ້ອງນ້ຳນ້ອງລາກິວແຄມ ທາສີຮຽບຮ້ອຍ ປູຕະກະໂລເດ້. FC ທາງອາເມລິກາຊ່ວຍ ຜູ້ໃຫຍ່ໃຈດີທາງອາເມລິກາຊ່ວຍ 1000 ໂດລາ 20 ປາຍລ້ານ ປູຕະກະໂລ. ດີແລ້ວເນາະ ແພງ. ກໍໄປຫາພໍ່ມາ ໄອ້ນີ້ໄປຫາພໍ່ມາ. ແມ່ນ ໄປ ໄປຢັນ ໄປຫ້ວຍເພາະມາ ໄປເພາະມາ. ມື້ແລງນີ້ກໍຊິໄປລວມເດ້ ຢູ່ບ້ານ. ບ່າວດຶກກັບສາວລີເດີນທາງໄປບ້ານເກີດ. ໂອ້ຍ ລືມອີກແລ້ວ. ໂອ້ຍເນາະ FC ໃຫ້ຖ່າຍໝູ່ບ້ານຂອງບ່າວດຶກໃຫ້ເບິ່ງວ່າຊັ້ນ ແຕ່ລືມ ລືມຕະຫຼອດ. ໂອ້ຍ ຈັກແນວໃດ ບ່າວດຶກຄິດມີວຽກຫຼາຍຫັ້ນນະ ຄືຜູ້ສາວເນາະ ເຫັນບໍ່? ສອງຄົນຫັ້ນເດັກນ້ອຍຢູ່ເດ້. ແມ່ນບໍ່? ເບິ່ງຜູ້ງາມລະເອົາຜົວໝົດ. ນັ້ນແຫຼະເນາະ. ຊັ້ນສອງຄົນນີ້ຂີ້ຮ້າຍແມ່ນບໍ່? ເອີ ມີນາກັບນາລີແມ່ນບໍ່? ເປັນບໍ່ໄດ້ຜົວເທື່ອ ແມ່ນບໍ່? ຜູ້ງາມລະໄດ້ຜົວໝົດແລ້ວ ຜູ້ຂີ້ຮ້າຍສອງຄົນຍັງບໍ່ທັນໄດ້ແມ່ນບໍ່? ມີພວກເອົານັ້ນແຫຼະ ຢູ່ນຳ ບໍ່ແມ່ນ ງາມແລ້ວ ແຕ່ວ່າສອງຄົນນີ້ເລືອກຊື່ໆ ເລືອກຄົນຫຼໍ່ຊື່ໆ ບໍ່ໃຫ້ເອົາເທື່ອ. ບໍ່ໃຫ້ເອົາຜົວເທື່ອ ເນາະ. ຈັກໜ້ອຍໄດ້ລ້ຽງລູກເຂີຍເອົາເນາະ. ຈັກໜ້ອຍໄດ້ລ້ຽງລູກເຂີຍເອົາ ຄັນຟ້າວເອົາແຕ່ນ້ອຍເນາະ. ຈັກໜ້ອຍແມ່ຍ່າບໍ່ມັກແນ່. ສັ່ງເຮັດວຽກເຂົາບໍ່ໄດ້ມັກເທື່ອ. ເຮັດເຂົ້າບໍ່ໄດ້ໃຫ້ແມ່ຍ່າກິນ ແລ້ວແມ່ຍ່າບໍ່ເອົາ. ເອີ ກູຕັກຂະໜົມນາ ໂອ້ຍ ກູຕັກຂະໜົມນາ ກູຢາກ ອັນດອກປາຕໍ່ຂະໜົມ ເຈນຸ້ງເຊຍສັບເປີ ເປັນດາ ເອົາຜົວແຕ່ນ້ອຍ ແຕ່ນ້ອຍ ເອົາຜົວ ເອົາອັນຜູ້ບ່າວນ້ອຍນີ້ ພໍ່ແມ່ໄດ້ລ້ຽງ ລ້ຽງລູກເຂີຍເລີຍ. ບໍ່ຫາເງິນ ໄອ້ນີ້ນັ່ງຕັ້ງ ເອົາຕັ້ງ ເພິ່ນເອົາຕັງມາໃຫ້ເດັກນ້ອຍນະ. ຂອບໃຈເດີ. ແມ່ມີນາເອົາ. ຫ້ອງນ້ຳນ້ອງໃໝ່ເດ້ ໃຊ້ປົກກະຕິບໍ່? ບໍ່ໄດ້ ເອີ ໃຊ້ ບໍ່ໄດ້ຕໍ່ເຕີມອີ່ຫຍັງແມ່ນບໍ່? ບໍ່. ໃຊ້ຄືເກົ່າແມ່ນບໍ່? ໂດຍ. ເອີ ໃຊ້ໄດ້ແລ້ວກໍໂອເຄແລ້ວ. ໂອ້ ແມ່ນ້ອງໃໝ່ຖືຜ້າ. ມື້ນີ້ບໍ່ເຂົ້າໂຮງຮຽນບໍ່ ເດັກນ້ອຍ? ເຂົ້າ. ມັນຈະເຂົ້າກະໂຫຼ ເຂົ້າ ເຂົ້າແລ້ວ. ເຂົາເລີກແລ້ວເນາະ. ບໍ່ໄດ້ເລີກທີ່ ຮະ ບໍ່ແມ່ນ 11 ໂມງແລ້ວນະ? 10 ໂມງ. 10 ໂມງບໍ່? ແມ່ນ ເອົ້າ 10 ໂມງໄປ. ນ້ອງຊົງ ນ້ອງມາຫຍັງ ລູກອັນແມ່ນ້ອງໃໝ່ຄືບໍ່ນະ? ເຂົາບໍ່ເຂົ້າຮຽນ. ເຂົ້າຮຽນບໍ່? ບໍ່ ບໍ່ໄປ. ບອກສ່ຳໃດກໍເຂົາບໍ່ຟັງນະ. ໃຫ້ເຮັດພັດ ປຶ້ມສຳມະໂນຄົວ. ພໍ່ເປັນຜູ້ນຳ ບໍ່ພາເຮັດ ເຂົາກໍບໍ່ຮູ້ເຮັດແຫຼະ. ພໍ່ແມ່ນ້ອງໃໝ່ຫັ້ນຖຽງກັນຕະຫຼອດ. ດ່າກັນຕະຫຼອດບໍ່? ເຂົາໄດ້ນວມເມື່ອຄືນ. ນະ ໂອ້ ຜິດຖຽງກັນເນາະ ແມ່ຂອງນ້ອງໃໝ່ນ້ອຍ ອັນນີ້ນ້ອງໃໝ່ໃຫຍ່. ນ້ອງໃໝ່ນີ້ກໍເຮັດຂາຍບໍ່ ຫຼືວ່າຂອງນ້ອງໃໝ່? ນີ້ ແຊວຜ້າຫັ້ນ ຂາຍບໍ່? ເອີ ບໍ່ແມ່ນຂາຍ ອັນນັ້ນເຂົາຈ້າງ ເຂົາຈ້າງເຮັດບໍ່ນີ້? ໂດຍ ເຮັດໃຫ້ເຂົາ. ເອີ ເຂົາເອົາອັນເປັນຝ້າຍອີ່ຫຍັງໃຫ້ເຮົາແມ່ນບໍ່? ເອີ ເອົາຜ້າ ເອົາ ແລ້ວກໍຜ້າເອົາຝ້າຍມາໃຫ້ເຮົາເຮັດ ໂດຍ ແຊວເນາະ. ໂດຍ. ເອີ ເອົາໃຫ້ເຮົາຊ່ວຍເຮັດແຊວຕອນ ໄດ້ເງິນແລ້ວເອົາໄປເຮັດຫຍັງ? ກໍຊື້ເກືອ ຊື້ແປ້ງນົວ ຊື້ເກືອແປ້ງນົວ ເຂົ້າ ກິນຊື່ໆ. ໂອ້ ຊື້ເກືອນີ້ທັງເອົາໃຫ້ງົວກິນໄດ້ເນາະ. ຄົນກໍກິນ ຄົນກໍກິນ ງົວກໍກິນ. ແມ່ນບໍ່? ງົວກິນເກືອບໍ່? ກິນແຫຼະ. ນັ້ນ ແຮ່ງງົວຫຼາຍ ແຮ່ງໄດ້ຊື້ຫຼາຍເລີຍ. ໄດ້ຍິນ FC ວ່າ ໂອ້ ໄປຫານ້ອງໃໝ່ແດ່ວ່າຊັ້ນ ນ້ອງໃໝ່. ເອີ ມີຄົນໜຶ່ງວ່າລາວໂທຫາຂ້ອຍວ່າ ເປັນຫຍັງບໍ່ຖ່າຍຄລິບ ຂ້ອຍວ່າບໍ່ຮູ້ ອ້າຍໜຶ່ງບໍ່ວ່າງ. ອ້າຍໜຶ່ງໄປແຕ່ທາງນັ້ນພຸ້ນ ຕິດແຂນ. ໄດ້ຍິນເຂົາວ່າ ໂອ້ ນ້ອງໃໝ່ວ່າບໍ່ມີເຂົ້າກິນວ່າຊັ້ນ ໄປລອງ ຕົວອ້າຍໜຶ່ງສຸດ ຍັງປະມານເຮັດສອງສາມເທື່ອໝົດແລ້ວນີ້. ຮະ? ໂຕຊື້ມື້ວັນນັ້ນ ຊື້ອັນມື້ນັ້ນນະ ເປົາໜຶ່ງຫັ້ນນະ. ໂດຍ. ເຂົ້າເຈົ້າ ເປົາໜຶ່ງກໍ 1 ລ້ານແລ້ວເນາະ. ແມ່ນລະ 50 ໂລເດ້. ກຸ້ມຈັກອາທິດ? ເດືອນໜຶ່ງ. ເດືອນໜຶ່ງບໍ່? ຍັງບໍ່ໄດ້ໝົດ ຍັງປະມານ ຕອນນີ້ຍັງຢູ່ນະ. ຍັງໜ້ອຍໜຶ່ງ. ເອົ້າ ກໍເດືອນປາຍແລ້ວວ່າຊັ້ນນະ ໄດ້ດົນເນາະ. ຍັງໜ້ອຍໜຶ່ງ. ເອີ ມື້ໜຶ່ງ ເປົາໜຶ່ງເດືອນປາຍພຸ້ນນະ. ເອີ ມື້ໜຶ່ງກິນໄດ້ສອງເທື່ອ. ຈັກຄົນ? ຫ້າຄົນ. ມື້ໜຶ່ງກິນສອງເທື່ອ? ໂດຍ. ສອງຄາບ? ໂດຍ. ກິນຕອນໃດຊັ້ນນະ? ຕອນເຊົ້າບໍ່ກິນເລີຍ? ຕອນເຊົ້າກິນ 10 ໂມງປາຍນີ້. ຕອນແລງລະ ຕອນສວຍບໍ່ກິນເລີຍ ຕອນແລງລະກິນ 4 ໂມງ ປະມານ 5 ໂມງ. ປະຢັດເນາະ. ປະຢັດ ບໍ່ມີເຂົ້າເດ້ ຖ້າວ່າປະຢັດລະບໍ່ໄດ້ກິນເດ້. ແລ້ວອັນປົກຢູ່ຫັ້ນເດ ມັນຍັງບໍ່ແມ່ນເຂົ້ານະ? ບໍ່ແມ່ນ ອັນນັ້ນແມ່ນຂີງ. ຂີງ? ແມ່ນ. ຂີງຜູ້ໃດ? ໄຜ່. ຄີງອັນເອື້ອຍເຜົາບໍ່? ແມ່ນແລ້ວ. ອໍ ເພິ່ນບໍ່ຂາຍຊັ້ນນະ? ເອົາປູກ. ປູກບັດນີ້. ອໍ ປີນີ້ບໍ່ມີລາຄາເນາະ. ລາຄາບໍ່ດີບໍ່? ບໍ່ດີ ປະມານ 3000. 3000 ບໍ່? ໂດຍ. ອໍ ຢູ່ຄິວແຄມເຂົາວ່າເກັບ 2000 ປາຍ. ເອົາຕັງຢູ່ໄຮ່ມາຮອດທາງ ລໍປະມານ 3000. ອໍ ຮອດທາງໃຫຍ່ແລ້ວ 3000 ບໍ່? ແມ່ນແລ້ວ ທາງໃຫຍ່ແລ້ວ 3000 ຢູ່ໄຮ່ລະ 2000. ປີນີ້ນ້ອງໃໝ່ເຮັດໄຮ່ຢູ່? ເຮັດນີ້ ແຕ່ບໍ່ໄດ້ໄປຖາງເທື່ອ. ຖ້າບໍ່ເຮັດ ຖາງໄດ້ຢູ່ຫວາ? ຖາງເປັນຢູ່ຫວາ? ຖາງບໍ່ເປັນແນ່ໆ ແມ່ວ່າໃຫ້ອ້າຍໄປຖາງ ນ້ອງເອົາມືວັນນີ້ຊື່ໆ. ເບິ່ງດຽວເນາະ. ລຳບາກເນາະ. ລັນ ກໍເຫຍໆ ລົງໄປໃຕ້ລະ. ບໍ່ຮີບຫາຜົວເດ້ເນາະ. ບໍ່ ຜົວຊ່ວຍ. ຖ້າເອົາ ບໍ່ຟ້າວເທື່ອເນາະ ເຮົາອາຍຸຍັງນ້ອຍຢູ່. ບໍ່ນ້ອຍ ເຖົ້າແລ້ວ ແຕ່ວ່າບໍ່ຢາກເອົາຊື່ໆ. ບໍ່ຢາກເອົາເທື່ອເນາະ. ຢ້ານ ຢ້ານຊິເປັນຄືເກົ່າເນາະ. ຊິເປັນ ຢ້ານຊິຮ້າຍຊິດ່າຜິດກັນຄືເກົ່ານະ. ຢ້ານ ຕ້ອງເລືອກດີໆກ່ອນເນາະ ບັດນີ້ເນາະ. ຕ້ອງເລືອກ ຖ້າບໍ່ເລືອກລະ ເຫັນເອົາເລີຍລະ ຢ້ານເຂົານິໄສບໍ່ດີ. ແຂນນ້ອງໃໝ່ກໍເລີ່ມດີຂຶ້ນແລ້ວພີ່ນ້ອງ ກະຈັບອີ່ຫຍັງກະຈັບແໜ້ນໆແລ້ວ ບໍ່ຄືແຕ່ກີ້ເນາະ ແຕ່ກີ້ນີ້ຈັບຫຍັງໜ້ອຍໜຶ່ງກໍບໍ່ໄດ້. ຈັບໜ້ອຍໜຶ່ງກໍບໍ່ໄດ້. ໄມ່ ໄມ່ ແລ້ວແຕ່ກໍຄົງວ່າ ຝົນຕົກບໍ່ມື້ນີ້ນະ? ບໍ່ຕົກ. ເອີຍ ຈຶດໆ ພໍດີຍັງຖົງໜຶ່ງ ເອົາ ຜູ້ສາວນ້ອຍ ຜູ້ສາວຫຼືຜູ້ບ່າວນີ້? ຜູ້ສາວ. ຜູ້ຍິງຫວາ? ຜູ້ຍິງບໍ່? ມາເກຍໆ ຢູ່ນັ້ນ. ມັນເປັນພີ່ນ້ອງກັນບໍ່? ໄປພານ້ອງຄັບ. ບໍ່ ບໍ່ແມ່ນ. ໜ້າຄ້າຍໆຄືກັນເນາະ. ໜ້າຄ້າຍຄືກັນຊື່ໆ ອັນນີ້ນາມສະກຸນຊົງເດ້ ອັນນີ້ສະກຸນເລົ່າເດ້. ມົງເລົ່າ ມົງຊົງເນາະ. ແມ່ນມົງເລົ່າ ມົງຊົງ. ຜູ້ນີ້ຢູ່ຫຼວງພະບາງ ແລ້ວຜູ້ນີ້ຢູ່ເມືອງພຽງ ໃກ້ເມືອງພຽງ ຢູ່ນາວຽງ. ມັນວຽງຄຳບໍ່? ບໍ່ຮູ້. ນຳສຳພັນນາແວ່ນຢູ່ນ້ຳປຸຍ. ນາແວ່ນນະ. ໄກໄປນະ. ອໍ ໄກນ້ຳປຸຍ ເອີ ໄປທາງນາແວ່ນບໍ່? ເອີ ແມ່ນແລ້ວ. ອໍ ນາແວ່ນ ນາແວ່ນຍັງບໍ່ເຄີຍໄປເທື່ອເດ້. ເອີ ລອງໄປເບິ່ງກ່ອນ ຊິມີຜູ້ສາວຫຼາຍຢູ່. ໄປຮອດແຕ່ນ້ຳປຸຍຫັ້ນ ໄປຫາແຕ່ຜູ້ສາວນ້ຳປຸຍຫັ້ນ ແລ້ວກໍນ້ຳຍາບ. ກໍລຽນໄຄນີ້ ນຳມາອັດໂທລະສັບກໍ ຕອນນີ້ກໍຟ້າບົດພີ່ນ້ອງເນາະ ໄດ້ຊິຮອດເດືອນຫັ້ນ ຟ້າບົດ ບໍ່ຮອດ ອາທິດປາຍທີ່ຜ່ານມາ. ວ້າ ຟ້າບົດ. ນີ້ລາວກໍຕົກ ແຕ່ລະມື້ເຮັດຫຍັງຊັ້ນນະ? ຢູ່ແຖວພາຊື່ໆບໍ່? ບໍ່ແມ່ນ. ທີ່ຜ່ານມານະເຮັດຫຍັງ? ກໍໄປເຮັດວຽກ. ເຮັດວຽກຫຍັງ? ກໍໄປຊອກໄຮ່ຖາງແດ່ ກໍໄປນາລີກາມິນາ ກໍໄປຈ້າງ. ເອີ ໄປຈ້າງ ເດັກມັດຖົ່ວ ໄປຈ້າງເງິນ. ເຂົາເດັກມັດຖົ່ວ. ວັນ 2 ໂມງຍັງຮອດ ຍັງມາຮອດເຮືອນນະ. ອໍ ຕື່ນ 2 ໂມງໄປ. ມື້ນີ້ພັກຜ່ອນເນາະ. ມື້ນີ້ເຂົາບໍ່ຈ້າງແລ້ວຕິ? ມື້ນີ້ເຂົາບໍ່ຈ້າງແລ້ວເນາະ. ບໍ່ມີເງິນຊື້ຂະໜົມກິນຊ້ຳເນາະ. ນາລີ ມີນາ ນ້ອງໃໝ່ ເຂົາເອົາລົດຕາງເຮົາໄປເນາະ ເຂົາມາຮັບເນາະ. ໃນບ້ານຕາງໃໝ່. ເຂົາຕື່ນ 2 ໂມງແລ້ວໄປ. ຕື່ນ 2 ໂມງແລ້ວໄປ. ໂດຍ ປະມານ ຄືວ່າເດິກແທ້? ບໍ່ຮູ້. ບໍ່ແມ່ນ 6 ໂມງນະ ເຂົາເຮັດວຽກນະ ເອີ 7 ໂມງເດ້. ບໍ່ ໄດ້ມັດຖົ່ວແລ້ວເຂົາໄລ່ເປັນກິໂລອັນນັ້ນ. ອໍ ບໍ່ແມ່ນເປັນມື້ເນາະ. ເຂົາໄລ່ເປັນກິໂລ. ອໍ ຖ້າເຮົາເກັ່ງເຮົາກໍໄດ້ຫຼາຍແມ່ນບໍ່? ຖ້າເຮົາເກັ່ງແລ້ວໄດ້ 200,000 300,000 ຖ້າບໍ່ເກັ່ງແລ້ວ ໂລເທົ່າໃດ? ໂລ 2000. ໂລ 2000 ກີບ. ບໍ່ເກັ່ງ. ຕາ ວ່ານະ. ລູກນ້ອງໃໝ່ ບໍ່ແມ່ນ. ບໍ່ແມ່ນ. ລູກນ້ອງເພີນບໍ່? ບໍ່ແມ່ນຕິ? ແມ່ນລະ ອັນນີ້ແມ່ນລູກໃຜອາ. ຜູ້ວ່າໄປຊື້ໃຫ້ອັນພໍ່ເຈົ້ານະ. ຕອນພໍ່ເຈົ້າມາຫາຂ້ອຍບໍ່ໄປເອົາເບີ. ມື້ນີ້ຢູ່ບ້ານອ້າຍເພິ່ນກໍມີດອງ ງານດອງ. ເຂົາຈັດ ໄປ ເຂົາຈັດງານດອງບໍ່? ງານດອງຢູ່ບ້ານຈັດສັນ. ຢູ່ເທິງໆ ຫັ້ນ ບ້ານຈັດສັນ. ບ້ານຈັດສັນນະ ມີແຕ່ເຫັນ ບໍ່ໄດ້ໄປອັນ ບໍ່ໄດ້ໄປເບິ່ງເທື່ອ. ເຫັນຢູ່ບໍ່? ເຫັນຢູ່. ເຫັນຢູ່ ຢູ່ໃສເບິ່ງ? ຢູ່ເທິງຫັ້ນນະ. ໄປເທິງເຫັນຢູ່. ໂດຍ. ບ້ານຈັດສັນ ເຂົາມຸງສັງກະສີດອກ ມັນເວລາມີແດດສ່ອງໃສ່ແລ້ວມັນເຫຼື້ອມມັນ. ນັ້ນແຫຼະ. ລໍມານີ້ໝົດລໍ ຊິໄປນ້ຳປຸຍ. ໄປຫຍັງນ້ຳປຸຍ ຊິແມ່ນບ້ານອ້າຍ. ເອົ້າ ອ້າຍຢູ່ໃສເກາະ? ຢູ່ ດົງຫຼວງ. ເມືອງພຽງ. ເມືອງພຽງ. ບ້ານເມືອງພຽງ. ບ້ານເມືອງພຽງ. ຕິດກັນຫັ້ນແຫຼະ. ຕິດບ້ານເມືອງພຽງ ບ້ານດົງເງິນຫັ້ນ. ລໍມາມື້ວານນີ້ລະວະ? ຫື? ບໍ່ ມາມື້ເຊົ້ານີ້. ວ້າ ແລ້ວກໍກັບ. ໄກບໍ່? ໄກແຫຼະ. ໄກເນາະ. ທາງກໍລຳບາກ. ແຕ່ອ້າຍມານີ້ກໍມີແຕ່ຊົ່ວໂມງປາຍ ຊົ່ວໂມງດຽວ. ໄອ້ເກັ່ງເລີຍເດ້ ເກັ່ງຂັບລົດ. ເກືອບກາຍໂຄ້ງເນາະ ສອງສາມເທື່ອ ສອງສາມບ່ອນຊິກາຍໂຄ້ງ ຊິຕຳລົດເຂົາອີກ. ຕອນນັ້ນນາລີເຂົາຂີ່ໄປອາໂນນະ ໄປຕັ້ງກຳແພງຫັ້ນນະ. ເກັ່ງເນາະ ລົດແຮງເດ້ເນາະ ໄປຕຳ ເຂົາຫຼິ້ນບຸນ ໄປຫຼິ້ນຢູ່ອັນອະນຸສາວະລີນະ. ຕອນນັ້ນເຂົາຫຼິ້ນບຸນຕັ້ງຫັ້ນນະ ນາລີກັບນ້ອງ ນາລີກັບນົກ ນາງນົກຫັ້ນນະ ແຕ່ສອງຄົນຂີ່ແຂ່ງກັນໄປ ແລ່ນໄປແຮງ. ນາລີລົດແຮງເນາະ ລົດພໍ່ນະ. ບໍ່ແມ່ນ. ລົດຜູ້ໃດ? ພີ່ນ້ອງ ລົດອ້າຍຢູ່ເທິງຫັ້ນນະ. ອໍ. ລາວເຊົ່າລາວເດ້. ຮະ? ອໍ ນ້ອງປາເນັ່ງບໍ່? ນ້ອງນ້ຳຝົນຫັ້ນບໍ່? ບໍ່ແມ່ນ ນ້ອງເນັ່ງຜູ້ໃດ? ຢູ່ເທິງຫັ້ນນະ ອ້າຍນີ້. ອໍ ຮູ້ແລ້ວ ຮູ້ແລ້ວ. ຊົນເນາະ ກັນນະ. ເຮັດຈັ່ງໃດຊັ້ນ ໄດ້ແປງລົດນຳກັນ? ໝົດຫຼາຍບໍ່? ບໍ່ຕັນກັນນະ ໄປ ໄປຕັນກຳແພງຫັ້ນນະ. ຕັນກຳແພງ. ແລ່ນບາດນີ້ແຮງລໍແຂ່ງກັນໄປນະ. ອໍ ລໍແອງແອງໄປລໍ ຮອດເທິງລໍຕັນກຳແພງ ຢູ່ເທິງຫັ້ນນະ. ວ່າຕຳໃສ່ອະນຸເລີຍນະ. ໄປຕາມໄປໝໍ້ໆນະ ເຂົາຂຽນວ່າ ໂອ້ ຂຶ້ນພູຫັ້ນນະ. ບ່ອນຄັນໄດຫັ້ນບໍ່? ແມ່ນແລ້ວ. ຄັນໄດຂຶ້ນນັ້ນເນາະ. ບັດນີ້ທາງມັນໝົດແລ້ວເນາະ. ມີແຕ່ລ້ຽວຊ້າຍ ຫຼື ລ້ຽວຂວາເນາະ ແຕ່ວ່າຕົວເອງບໍ່ລ້ຽວເນາະ ໄປຊື່ໆ ແມ່ນບໍ່? ໄປຊື່ໆເລີຍ ຕຳກຳແພງຂາວໆ ແມ່ນບໍ່? ອໍ ດີບໍ່ຕຳຕົ້ນໄມ້ຫັ້ນເນາະ. ຂ້ອຍວ່າບໍ່ມີໃຜເກັ່ງກວ່ານາລີດອກ ບໍ່ມີໃຜກ້າຕາມ ມີແຕ່ນາລີຜູ້ດຽວ. ໂດຍ. ໂອ້ ຍັງບໍ່ສຸກເທື່ອເນາະ ຊີ້ນໄກ່ເຮົາເນາະ ຫາກິນຊີ້ນໄກ່ຢູ່. ເອົາ ກໍຖ້າກິນຫວາ ຖ້າກິນຫວາ. ມາສອງສາມເທື່ອບໍ່ໄດ້ກິນລະ ມາສອງສາມເທື່ອບໍ່ໄດ້ກິນເຂົ້ານຳ. ແຊວ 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 ຜູ້ໃດແລ້ວໄວກໍໄດ້ເງິນໄວເນາະ. ອັນນີ້ມັນເຈົ້າດຽວບໍ່? ແມ່ນແລ້ວ. ເຈົ້າດຽວເນາະ. ອັນໜຶ່ງນີ້ມັນແສນປາຍເນາະ. ອັນໜຶ່ງແສນ ອັນນີ້ກໍ 70 400,000 ແລ້ວນີ້ນະ ສາມ ສີ່ ຫ້າແສນພຸ້ນລະ. ປາດໂທ້ ໄດ້ຜູ້ລະແສນພຸ້ນລະ. ຍັງຫຼາຍ ໂອ້ ຍັງຫຼາຍຢູ່ເນາະ. ນ້ອງຈັກກໍມາລຸຍາຈະສັ້ນນະ ນົມດອກຂອງເຈົ້າເທື່ອກ່ອນ. ໄປກັບກ່ອນເດີ. ໂດຍ. ເອົາ ບໍ່ຖ້າກິນໄກ່ຫວາ? ບໍ່ຖ້າກິນໄກ່ ບໍ່ເປັນຫຍັງ ພາກັນກິນເລີຍ. ກິນເຂົ້າມື້ກີ້ນີ້ແຫຼະ ກິນເຂົ້າສວຍ ເຂົ້າເຊົ້າ ແຕ່ວ່າເປັນເຂົ້າສວຍແລ້ວ. ກິນເຂົ້າແລ້ວກໍກິນໄກ່ລະລະ. ມາກິນໄກ່ລະລະ. ນາລີວ່າກິນໄກ່ລະລະ. ກິນເລີຍ ກິນເລີຍ ພາກັນກິນເລີຍ. ກັບກ່ອນ ມາຢາມຊື່ ເປັນທາງຜ່ານເນາະ. ດົນໆ ດົນບໍ່ໄດ້ມາແລ້ວ ໄດ້ສອງສາມອາທິດແລ້ວ ໄດ້ມາຫານ້ອງໃໝ່. ໂອເຄ. ຂ້ອຍລາທ່ານ FC ເດີ ໂດຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ດຽວບ່າວນຸດກັບສາວລີເດີນທາງກັບບ້ານກ່ອນ. ໂອເຄ.